ສາຍແຫ້ວນີ້ແມ່ນໃນກະທົງທີ່ນ້ອງແຍກ ອັນ ໄປຫັ້ນ. ຖ້າວ່າຂ້ອຍບໍ່ໄດ້ລົງເຊກອງນີ້ ໜ້າຈະໃຊ້ແຕ່ຕອນນັ້ນແລ້ວ ແຕ່ວ່າລົງໄປເຊກອງກໍເລີຍບໍ່ໄດ້ໃສ່ ວັນນີ້ແຫຼະຈຶ່ງພານ້ອງແຍກໄປໃສ່. ຕອນແລງວັນນີ້ນີ້ມີແດດສ່ອງມາອີກ ຢ້ານວ່າຈັກໜ້ອຍນີ້ຝົນຕົກອີກ. ຕອນເຊົ້ານີ້ຝົນຕົກ ແຕ່ວ່າຕອນແລງວັນນີ້ມີແດດສ່ອງມາ. ຂໍໃຫ້ມື້ອື່ນມື້ຮືເຊົາຕົກຊະ ຕົກຫຼາຍວັນແລ້ວ. ວັນນີ້ກໍພໍ້ທາງແຫ້ວຄືກັນ ຢູ່ບ່ອນນັ້ນພໍ້ທາງແຫ້ວ ບ່ອນໄຮ່ຂອງພວກເຮົາປີກ່ອນ. ພໍ້ໄປທາງຕັ້ງແຕ່ເຊົ້າ. ທາງນີ້ຄ່ອນຂ້າງຮົກ ເພາະວ່າເຂົາເຈົ້າກໍບໍ່ໄດ້ເຂົ້າໄຮ່ປານໃດ. ກໍມີສອງສາມຄອບຄົວທີ່ຖາງໄຮ່ຢູ່ຝັ່ງເບື້ອງນັ້ນ ບິດພູໂຕນັ້ນໄປເບື້ອງລຸ່ມ ເຂົາເຈົ້າຖາງໄຮ່. ແຕ່ວ່າເຂົາເສຍຫຍ້າໄຮ່ແລ້ວນີ້ ເຂົາກໍບໍ່ໄດ້ໄປປານໃດ. ໂອ້ໂຫ ນີ້ ນ້ຳຝົນໄຫຼມາແຕ່ເທິງຫຼາຍຂະໜາດ. ອັນນີ້ໜ້າຈະແມ່ນຊ່ວງເຮົາລົງເຊກອງ ຊ່ວງຝົນຕົກໜັກ ນ້ຳມັນໄຫຼມາແຕ່ເທິງພຸ້ນ. ທາງທີ່ເຮົາຂຶ້ນໄປເທິງແຫ້ວຂອງເຮົາ. ບ່ອນນີ້ຄ່ອນຂ້າງຮົກ ຫຍ້າຄານີ້ຮົກໄວ. ຮອດແຫ້ວແລ້ວ. ເຫື່ອແຕກເຫື່ອແຕນ. ອັນນີ້ຫຼັງທຳອິດ ເຮົາໃສ່ໄວ້ຈາກນີ້ຂຶ້ນໄປເລີຍເນາະ. ເມື່ອເຮົາກັບມາແຕ່ເທິງຫາງບາດດຽວ. ຕອນນີ້ມີແຕ່ໃສ່ໄວ້ ໃສ່ໄວ້. ເອົາສາຍແຫ້ວອອກເລີຍ. ອັນນີ້ສາຍແຫ້ວທີ່ເຮົາໃຊ້ປີກາຍໂຕນີ້ ຍັງຄັກຍັງດີຢູ່. ເບື້ອງນີ້ນີ້ແມ່ນເຮົາມັດໃສ່ຄັນແຫ້ວ. ມັນຫຼຽມ ຢ້ານວ່າອັນນັ້ນ ສາຍນີ້ມັນຊິຂາດ. ຍາວໂພດ ຍາວແບບນີ້ເຮົາຕ້ອງຫັກ. ຕົວນີ້ນີ້ເອົາເຂົ້າເຄິ່ງກາງເລີຍ ເຂົ້າເຄິ່ງກາງ. ຕົວນີ້ກໍຍາວເນາະ ຫັກຄືກັນເນາະ. ແບບນີ້ແຫຼະ ແຕ່ວ່າເຮົາຍັງບໍ່ທັນຫາງເນາະ ມີແຕ່ໃສ່ໄວ້ ໃສ່ໄວ້ ຈັກໜ້ອຍເຮົາກັບມາແຕ່ເທິງຈຶ່ງຄ່ອຍຫາງ. ຄັນນີ້ແຮງຂະໜາດ ເມື່ອເຮົາໃສ່ດົນມັນໜ້າຈະບໍ່ແຮງ. ຕອນນີ້ນີ້ຍັງແຮງດີຢູ່ ມັນລັນ. ໄປໃສ່ບ່ອນໃໝ່ອີກ ວິທີໃສ່ກໍແບບດຽວເບິດ. ຄັນແຫ້ງຍັງບໍ່ທັນແຫ້ງເດ້ ເພາະວ່າຊ່ວງຝົນຕົກນີ້ຍາກແລ້ວມັນຊິແຫ້ງ. ພໍດີເລີຍຕົວນີ້ ແຕ່ເອົາໄມ້ອັນນີ້ອີກມາໄວ້ ໄວ້ຢູ່ນີ້. ໄປຕໍ່. ສາຍທີ່ເຮົາມັດໄວ້ປີກາຍຕົວນີ້ ເອົາໄມ້ມາສອດໃສ່ບ່ອນຮູນີ້. ມັນແໜ້ນ. ນີ້ ເຮົາມັດສ່ຳນີ້ແຫຼະ ບໍ່ຕ້ອງມັດຍາວປານໃດ ໂຕຂ້າງເທິງນີ້ ມັດສ່ຳນີ້ພໍດີ ສ່ຳພໍດີເຮົາເກາະນີ້ ນີ້ ເກາະໃສ່ນີ້ແບບນີ້ ເຮົາເກາະເນາະ ນີ້ ເກາະແລ້ວກໍເອົາຕົວນີ້ອີກມາໃສ່ຢູ່ລຸ່ມແບບນີ້. ເມື່ອເວລາສັດມັນຍ່າງໄປ ມັນຊູນຕົວນີ້ລົງເນາະ ມັນກໍລັນເນາະ ມັນກໍຊິເອົາຕົວນີ້ມັດໃສ່ຄັນອີກ. ອັນນີ້ແມ່ນເຮົາຕໍ່ສາຍແຮ້ວຕົວເກົ່າອີກ ສາຍແຮ້ວທີ່ເຮົາໃຊ້ 2 ປີທີ່ແລ້ວ ເພາະວ່າໂຕເຮົາໃຊ້ປີກາຍນີ້ມັນເບິດແລ້ວ 21 ຫຼັງ ຫຼືວ່າ 21 ເສັ້ນ ຕໍ່ອີກຕົວນີ້. ສ່ວນໄມ້ອັນນີ້ນີ້ກໍໃຊ້ຕົວເກົ່າເລີຍ. ບາງອັນນີ້ກໍຂາດ ມັນເຂົ້າໝ້ຽງແລ້ວ. ແຕ່ສຳລັບປີນີ້ໜ້າຈະໃຊ້ໄດ້ຢູ່. ສາຍແຮ້ວໂຕເກົ່ານີ້ແມ່ນ 10 ເສັ້ນ ເຮົາເອົາມາໃສ່ລວມນີ້ 31 ລັງ ແຕ່ເຮົາຫ່າງເລີຍເນາະ ແຕ່ນີ້ລົງລຸ່ມ. ເຮັດແບບນີ້. ໂຕນີ້ມັນໜັກເກີນ ເພາະວ່າຄັນແຮ້ວມັນດຶງບໍ່ແຮງ ມີໂອກາດເວລາຝົນຕົກມັນຈະຫຼົ່ນລົງ ຖ້າວ່າມັນຫຼົ່ນລົງມັນກະລັ່ນ. ເວລາຫ້າງນີ້ຕ້ອງລະມັດລະວັງ ໄມ້ໂຕນີ້ ຖ້າວ່າມັນລັ່ນນີ້ຖືກຕາໄດ໋ ອັນຕະລາຍ. ບໍ່ໃຫ້ຖືກສູນໂຕໄມ້ຢູ່ລຸ່ມຫັ້ນ ໂຕເຮົາເກາະໃສ່. ຖ້າວ່າໄມ້ໂຕລຸ່ມຫັ້ນມັນຖືກຕົກລົງນີ້ ມັນລັ່ນນີ້ ໄມ້ໂຕນີ້ແຫຼະຖືກຕາເຮົາ. ໝາສອງໂຕນີ້ມັນນຳພວກເຮົາ. ຊ່ວງເຮົາຍ່າງອອກຈາກເຮືອນເມື່ອກີ້ ເຮົາກະໄລ່ບໍ່ໃຫ້ມັນໄປ ແຕ່ວ່າມັນບໍ່ຍອມຢູ່ ມັນໄປນຳ. ຢ້ານວ່າມັນຖືກແຮ້ວກ່ອນ. ອັນນີ້ນີ້ ເວລາເຮົາຫ້າງນີ້ ເຮົາໄລ່ລົງເລີຍ ໃຫ້ມັນຍ່າງໄປກ່ອນ. ຖ້າວ່າມັນຍ່າງກັບຂຶ້ນທາງຫຼັງເຮົານີ້ ມີໂອກາດມັນຖືກແຮ້ວ. ລູກອະດືດກໍເຫຼືອແຕ່ໂຕດຽວໂຕນັ້ນເນາະ ໂຕອື່ນນີ້ກໍຕາຍເບິດ. ໂຕໜຶ່ງກໍຖືກແຮ້ວຄືກັນ ແຮ້ວຂອງເຂົາເຈົ້າຢູ່ໃນປ່າ ແລ້ວກໍສາມໂຕສີ່ໂຕຫັ້ນກໍມັນຕາຍ ຕາຍຍ້ອນພະຍາດ. ສາຍແຮ້ວມັນງໍ ຄັນແຮ້ວອັນນີ້ນີ້ແຮງຂະໜາດ. ຄັນໃຫຍ່ຄັນແຮງແບບນີ້ນີ້ມັນບໍ່ລັ່ນງ່າຍ. ສ່ວນຫຼາຍນີ້ຄັນແບບອ່ອນໆຫັ້ນ ເວລາຝົນຕົກມັນຈະລັ່ນງ່າຍ. ຫຼັງທຳອິດ ຫຼັງທຳອິດ ແຕ່ວ່າເຮົາຫ້າງເປັນຫຼັງສຸດທ້າຍ ຫ້າງລົງແຕ່ເທິງ. ໂອເຄ ລຽບຮ້ອຍ. ແຫ້ວເຫຼືອຈັກເສັ້ນຢູ່ຫະ ແຫ້ວໂຕເກົ່າ? ສອງເສັ້ນ ສາມເສັ້ນ ເຮົາເອົາມາເພື່ອ ຍັດ ໄປ ກັບ. ໝາສອງໂຕ ຈັກໄປໃສແຫຼະ ບໍ່ຍິນສຽງມັນເລາະໄປກາງປ່າ. ເມື່ອກີ້ກໍເກືອບແຫຼະ ລູກອະດືດມັນຊິຖືກແຫ້ວ. ມີແຕ່ທຸກຄົນຕິດຕາມເບິ່ງໃນຄລິບຕໍ່ໄປ ເຮົາມາຢາມແຫ້ວ ວ່າເຮົາຊິໄດ້ຮັບຜົນຫຼືບໍ່. ອະດືດ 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 ໄປໃສລະ? ມາແລ້ວ. ຕອນນີ້ພວກເຮົາຍ່າງມາກໍຮອດໄຮ່ແລ້ວ ຮອດໄຮ່ຂອງເຂົາເຈົ້າ. ບໍລິເວນນີ້ນີ້ເຂົາເຈົ້າເສຍຫຍ້າໄປແລ້ວ ແຕ່ວ່າມັນຮົກຄືນອີກ. ນີ້ ອັນນີ້ກໍເດືອນ 7 ນີ້ເສຍອີກ ເດືອນ 7 ແລ້ວກໍເດືອນ 9 ສາມເທື່ອເສຍ. ເຂົ້ານີ້ງາມຢູ່ນີ້ ບ່ອນຫຼຸບນີ້ ບໍ່ວ່າເຂົ້າຫຼືສາລີ. ຖຽງຢູ່ເທິງ.